ອັນນີ້ກໍທຣິບສອງທີ່ໄປທາດພະນົມນ້ອຍເນາະ. ທີມງານເຮົາກຳລັງອອກເດີນທາງ ກໍມີນ້ອງໆນຳທາງນ້ອງໆໄປ ອອກເດີນທາງ. ບັນຍາກາດກໍຄືຊົງຊິຝົນຕົກເນາະ ເຮົາກໍພາກັນເລັ່ງໄປ. ສ່ຽວຈຸກຍົກມື ກະລົມມັນເຢັນ ຝົນຄືຊິຕົກແທ້. ຂ້ອຍກະຫຼອນຄືກັນເດ້. ຈຸນ້ອງໆກໍພາກັນຊິງແລ້ວເນາະ ບາດນີ້ເນາະ. ໝໍລົດດຳໆນີ້ ວິກເຕີ ໂຕຈາບເລີຍເນາະ. ແລ້ວກໍມາໂບກໝວກກັນນັອກສີແດງສຸດຫຼໍ່ນີ້ແຫຼະເນາະ ກັບຊ່າງປະຈຳກຸ່ມສອງທີ ລົດຄັນເຫຼືອງ ກັບເດັກແວ່ນທີ່ວ່າແວ່ນອີ່ຫຼີ ແວ່ນຈົນເຫຼື້ອມຕາ. ພະເຈົ້າຈອດ ມັນຍອດມາກ ອາກາດຈະແມ່ນເຢັນຄັກເອີຍ. ແລ້ວກໍມີສຸດຫຼໍ່ແຊງຂຶ້ນມາອີກແລ້ວ. ລາວວ່າ ອ້າຍແຟງ ເຮົາຢ້ານຝົນ ເຮົາຊິງໄປກ່ອນເດີ. ຫຼັງຈາກນັ້ນກໍມີນ້ອງໆຊິງຂຶ້ນມາຕາມອີກເນາະ ສ່ຽວຂ້ອຍຍັງຢູ່ທາງຫຼັງ. ແລ້ວກໍສິ່ງບໍ່ຄາດຄິດກໍເກີດຂຶ້ນອີ່ຫຼີ ຝົນຕົກເນາະ ປຽກ ເຢັດໂດ. ແລ້ວກໍມີທີມງານນ້ອງໆເຫັນຢູ່ຕາມທາງ ແລ້ວກໍຊວນເຂົ້າມານຳເນາະ. ແລ້ວກໍຖ້າຝົນໄປຈັກ 10 ນາທີ 20 ນາທີ ຈົນຝົນຫຍິບ ແລ້ວກໍເດີນທາງມາຈົນຮອດທາດພະນົມນ້ອຍ ມາໄຫວ້ທູບຂໍພອນເພິ່ນ ແລ້ວກໍພາກັນນັ່ງພັກຜ່ອນຈັກໜ້ອຍ. ພໍເຊົາເມື່ອຍແລ້ວ ແລ້ວກໍຕຽມໂຕອອກເດີນທາງກັບບ້ານເນາະ ແຍກຍ້າຍວ່າຊັ້ນ. ແຍກຍ້າຍກີ່ໂມງ ແລ້ວກໍອອກເດີນທາງເນາະ ໂຊລົດຈັກບາດ. ສຽງກະຊິແປ້ນໆໆ ແສບຫູນຳ. ແລ້ວກໍຂໍຈົບຄລິບນີ້ເນາະ ລົດສອງຈັງຫວະ ຫຼື ລົດສອງທີນັ້ນເອງ ທຣິບທາດພະນົມນ້ອຍ. ຈະແມ່ນຈາບອີ່ຫຼີ ແຕ່ວ່າຫ້າມຊິງເດີ ຜິດກົດລະບຽບເພິ່ນ.